ບາຍດີທຸກຄົນເນາະ, ມື້ນີ້ຢູ່ແຖວເສັ້ນທາງໄກສອນ ພົມວິຫານ ຫຼືວ່າເສັ້ນທາງລຽບແຄມຂອງເນາະ ຕອນນີ້ເນາະ. ນີ້ເຮົາຢູ່ແຖວວັດອົງຕື້ນີ້ເນາະ. ບັນຍາກາດຂອງມື້ແລງເດືອນ 3 ນີ້ເນາະ. ແລ້ວກໍເອົາຫຼາຍໜ້ອຍໜຶ່ງເນາະ, ດຽວເຮົາຊິໄປເບິ່ງແຖວນ້ຳພຸ. ສ່ວນຫຼາຍເນາະ ນັກທ່ຽວຈາກຕ່າງປະເທດເນາະ ເພິ່ນກໍຊິມັກຍ່າງເລາະເນາະ ບໍລິເວນເສັ້ນທາງນີ້ເນາະ ເພາະວ່າມັນເປັນບ່ອນໃກ້ໆຕະຫຼາດ ໃກ້ໆແຄມຂອງເນາະ. ອາກາດຕອນແລງນີ້ແຫ້ງຂະໜາດ. ອັນນີ້ຈະເປັນນ້ຳພຸເນາະ ໃຈກາງເມືອງເນາະ ໃຈກາງນະຄອນຫຼວງວຽງຈັນເນາະ ໃນນ້ຳພຸ. ແຕ່ກີ້ເປັນຂອງເອກະຊົນ ດຽວນີ້ມອບໃຫ້ເປັນຂອງລັດແລ້ວເນາະ. ທາງລຽບແຄມຂອງ. ນີ້ຫໍສະໝຸດເພື່ອສຸຂະພາບ. ລົດກຳລັງອອກເປັນຍາວເລີຍ. ເພາະວ່າມີການກໍ່ສ້າງ. ອັນນີ້ກໍຊິເປັນແບບເຮືອນເນາະ ໂຄງການໂຮງແຮມລ້ານຊ້າງຫຼັງໃໝ່ເນາະ ເພິ່ນສ້າງເສັ້ນທາງນີ້ເນາະ. ອັນນີ້ແບບແຜນເພິ່ນເນາະ. ງາມ. ທຳມະຊາດກໍເບີໃໝ່ ກຳລັງປົງໃໝ່ເນາະ ງາມເນາະ. ເສັ້ນທາງສຸພານຸວົງນີ້ເດີ ນີ້ໃຈກາງເມືອງເນາະ. ໂຄງການສ້າງໂຮງແຮມລ້ານຊ້າງໃໝ່ເນາະ. ຢູ່ບໍລິເວນຖ້ຳເນາະ. ອັນນີ້ຈະເປັນທຳນຽມປະທານປະເທດເນາະ ເສັ້ນທາງລ້ານຊ້າງ. ເມື່ອກີ້ເປັນເສັ້ນທາງອັນ ດຽວເຮົາຊິໄປທາງປະຕູໄຊເນາະ ໃຫ້ເບິ່ງບັນຍາກາດຕອນແລງນີ້ເນາະ. ເຫັນບໍ່ທຸກຄົນ ປະຕູໄຊ. ເສັ້ນທາງນີ້ເປັນເສັ້ນທາງລ້ານຊ້າງເນາະ. ນນີ້ຈະເປັນຕະຫຼາດເປົ່າເນາະ ຕົວນີ້ເນາະ. ອັນນີ້ເປັນຕຶກຕະຫຼາດເປົ່າ. ເຮົາຊິຂີ່ໄປທາງອັນນ່າ ລົດໄຟພຸ້ນເນາະ. ດຽວເຮົາຊິໄປທາງລົດໄຟພຸ້ນເນາະ. ອັນນີ້ເປັນເສັ້ນທາງລ້ານຊ້າງເນາະ. ເຫັນລົດໄຟ ບັນຍາກາດຕອນແລງ ອາກາດດີນີ້ ມີລົມພັດແຮງເນາະ. ອັນນີ້ເປັນກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເນາະ ໃນຕຶກໂຕນີ້ເນາະ. ລົດກໍບໍ່ຄ່ອຍຫຼາຍປານໃດເນາະ ເພາະວ່າໃກ້ໂມງເນາະ. ຫວ່າງນັ້ນຊິເປັນອັນນ່າ ໂຮງຮຽນມັດທະຍົມເນາະ ວຽງຈັນເນາະ ຢູ່ຫວ່າງນັ້ນເນາະ. ນັກຮຽນກຳລັງເຮັດວຽກງານ. ອັນນີ້ກໍແມ່ນບ່ອນອັນນັ້ນຄືກັນ. ມີນັກທ່ອງທ່ຽວກຳລັງເລາະຊົມເນາະ. ຟາກນີ້ກໍເປັນບ່ອນຍ່າງອອກທ່ຽວຫຼິ້ນເນາະ ອອກກຳລັງກາຍເນາະ. ກີ້ເປັນອັນນ່າ ກະຊວງການເງິນເນາະ. ອັນນີ້ເພິ່ນຍົກເຮັດບ່ອນທ່ອງທ່ຽວເນາະ ທ່ຽວອອກກຳລັງກາຍເນາະ. ນັກທ່ອງທ່ຽວແຕ່ຝຣັ່ງເສດເນາະ ມາທ່ຽວເນາະ. ສຳນັກງານນາຍົກເນາະ. ການເພິ່ນເນາະ ແຕ່ວ່າບໍ່ໃຫ້ຖ່າຍ ແບບວ່າມີພໍ່ຄ້າຊາວຂາຍເນາະ ຂາຍປົກກະຕິເນາະ ກໍຕາມທີ່ຫ້າມເນາະ ພີ່ນ້ອງເນາະ. ມາດຕະການຍັງບໍ່ເຂັ້ມງວດປານໃດເນາະ ມີການ ເອົາແລ້ວນີ້ ລອຍອີກແລ້ວ. ຊິພໍວັນນີ້ກ່ອນເນາະ.